ຫຼາຍພາກສ່ວນກໍໄດ້ເຂົ້າອວຍພອນກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບທີ່ໄດ້ໝູນວຽນມາຄົບຮອບ 64 ປີ. ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ຫຼາຍພາກສ່ວນໄດ້ນຳເອົາກະຕ່າດອກໄມ້ເຂົ້າອວຍພອນຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ. ໃນນີ້ຄະນະພັກ, ຄະນະນຳກະຊວງປ້ອງກັນປະເທດ ນຳພາໂດຍທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ແລະ ຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ນຳພາໂດຍທ່ານພົນຈັດຕະວາ ປະລິນຍາເອກ ຄຳຜິວ ມະນີວົງ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ພ້ອມດ້ວຍຄະນະ. ເປັນກຽດຕ້ອນຮັບຂອງທ່ານພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ. ໃນໂອກາດນີ້, ສອງພາກສ່ວນໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທົ່ວກຳລັງປ້ອງກັນຄວາມສະຫງົບຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ທັງເປັນກຳລັງທີ່ຄຽງບ່າຄຽງໄຫຼ່ກັບກອງທັບປະຊາຊົນລາວ, ປະຕິບັດໜ້າທີ່ໃນການປົກປັກຮັກສາຄວາມສະຫງົບ, ຄວາມປອດໄພໃຫ້ທົ່ວສັງຄົມ, ກໍຄືການປົກປັກຮັກສາປະເທດຊາດໄວ້ຢ່າງໝັ້ນຄົງ. ພ້ອມດຽວກັນນີ້ຍັງໄດ້ກ່າວຄຳອວຍພອນໄຊອັນປະເສີດໃຫ້ຄະນະນຳກະຊວງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບແຂງແຮງ, ສືບຕໍ່ປະສານສົມທົບກັບກຳລັງປ້ອງກັນຊາດ, ປະຕິບັດໜ້າທີ່ວຽກງານອັນມີກຽດສະຫງ່າທີ່ພັກລັດ ແລະ ປະຊາຊົນໄດ້ມອບໝາຍໃຫ້. ສືບຕໍ່ພັດທະນາກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ. ໃນໂອກາດນີ້, ທ່ານພົນໂທ ກົງທອງ ພົງວິຈິດ ໄດ້ຕາງໜ້າໃຫ້ຄະນະນຳກະຊວງປ້ອງກັນຄວາມສະຫງົບ ກ່າວສະແດງຄວາມຂອບໃຈຕໍ່ຄະນະນຳກະຊວງປ້ອງກັນປະເທດ ແລະ ຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ ທີ່ເຫັນໄດ້ຄວາມສຳຄັນຂອງວັນດັ່ງກ່າວ ແລະ ເຂົ້າມາອວຍພອນຄັ້ງນີ້. ພ້ອມທັງອວຍພອນໃຫ້ຄະນະນຳກະຊວງປ້ອງກັນປະເທດ ແລະ ຄະນະນຳຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຕະຫຼອດຮອດນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ຈົ່ງມີສຸຂະພາບແຂງແຮງ, ພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ມີກຽດສະຫງ່າໃຫ້ປະສົບຜົນສຳເລັດ ແລະ ກຳລັງປ້ອງກັນຄວາມສະຫງົບ ຂໍໃຫ້ຄຳໝັ້ນສັນຍາວ່າຈະສືບຕໍ່ໃນການປະຕິບັດໜ້າທີ່ວິຊາສະເພາະ, ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມໃຫ້ດີ ແລະ ເພື່ອຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນຢ່າງຊື່ສັດ, ໂປ່ງໃສ, ຍຸຕິທຳ, ຕາມລະບຽບກົດໝາຍຢ່າງແທ້ຈິງ. ໃນຕອນບ່າຍຂອງວັນດຽວກັນ, ທ່ານພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕ້ອນຮັບການເຂົ້າອວຍພອນຂອງທ່ານ ຈອງ ຢອກຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ ພ້ອມດ້ວຍຄະນະ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບເຊັ່ນດຽວກັນ. ທ່ານພົນຕີ ສົມວັນ ສາຍລ້ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕ້ອນຮັບການເຂົ້າອວຍພອນຂອງທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ພ້ອມດ້ວຍຄະນະ ແລະ ຄະນະພັກຄະນະບັນຊາຫ້ອງວ່າການກະຊວງປ້ອງກັນຄວາມສະຫງົບ ນຳໂດຍທ່ານພົນຈັດຕະວາ ອານຸເດດ ຄຸນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ກໍໄດ້ຕ້ອນຮັບການເຂົ້າອວຍພອນຂອງຄະນະທ່ານ ກຽງຄຳ ອິນແພງທະວົງ ຮອງອຳນວຍການບໍລິສັດ LCM ພ້ອມດ້ວຍຄະນະ ແລະ ທ່ານພົນຈັດຕະວາ ທອງບຸນ ຄຸນລະພິດ ຮອງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ ພ້ອມດ້ວຍຄະນະເຊັ່ນດຽວກັນ. ການເຂົ້າອວຍພອນຂອງບັນດາຄະນະທີ່ກ່າວມາຂ້າງເທິງນີ້ ກໍຍ້ອນທຸກພາກສ່ວນເຫັນໄດ້ເຖິງຄວາມໝາຍ, ຄວາມສຳຄັນທາງປະຫວັດສາດ ແລະ ສະແດງໃຫ້ເຫັນການເຕີບໃຫຍ່ຂະຫຍາຍຕົວ, ຜົນງານໄຊຊະນະຂອງກຳລັງປ້ອງກັນຄວາມສະຫງົບທີ່ຍາດມາໄດ້ຕະຫຼອດໄລຍະ 64 ປີຜ່ານມາ.